ສະບາຍດີພໍ່ແມ່ພີ່ນ້ອງ ລຸງປ້ານ້າອາເບິດສູ່ຄູ່ສູ່ຄົນ, ທັກທາຍສະບາຍດີ FC ຢູ່ທົ່ວທຸກແຂວງທຸກແຂວງ ຢູ່ພາຍໃນ ແລະ ຕ່າງປະເທດເນາະ ທີ່ຄອຍຕິດຕາມຂ້າພະເຈົ້າຢູ່ຕະຫຼອດເວລາເນາະ, ຂໍຂອບມົກຂອບໃຈເນາະ. ມື້ນີ້ຂ້າພະເຈົ້າມີສະໝຸນໄພອີກຊະນິດໜຶ່ງເນາະ, ເປັນສະໝຸນໄພຂ້າພະຍາດໃບໄມ້ໃນຕັບເນາະ ແລ້ວກະເປັນຢາລ້າງໝາກໄຂ່ດັງເນາະ. ຫຍ້າຊະນິດນີ້ບ້ານຊຸມເຈົ້າເອີ້ນວ່າຫຍ້າຫຍັງເນາະ? ສ່ວນວ່າບ້ານພວກຂ້ອຍເອີ້ນຫຍ້າໜອນນາຍ ຫຼືວ່າຫຍ້າຄໍແມງມ້າເນາະ. ຮູບຊົງມັນກໍຄືແມງມ້ານີ້ເນາະ. ແຕ່ບູຮານນະການນີ້ ຜູ້ເຖົ້າຜູ້ແກ່ມັກເອົາໃບມັນໄປໃສ່ໄຫປາແດກເນາະ ເພື່ອຂ້າໜອນເນາະ. ໄຫປາແດກຜູ້ໃດມີໜອນຫຼາຍ ເພິ່ນຈະມັກເອົາໃບມັນນີ້ໄປໃສ່ເນາະ. ສ່ວນໃບ ລຳຕົ້ນ ຮາກນີ້ແມ່ນເປັນຢາຂ້າພະຍາດໃບໄມ້ໃນຕັບ ແລະ ເປັນຢາລ້າງໝາກໄຂ່ຫຼັງເດີພີ່ນ້ອງເດີ. ເອົາດິບກໍໄດ້ ເອົາແຫ້ງກໍດີເນາະ. ຖ້າເຂດໃດມັນຫາກອຶດຍາກຊອກຍາກ ແມ່ນຖ້າໄປເຫັນຢູ່ໃສລະໃຫ້ເກັບມາຕາກແຫ້ງໄວ້ເນາະ. ວິທີກິນງ່າຍໆ ພີ່ນ້ອງເອີຍ, ໃຫ້ຫຼົກເອົາຕົ້ນອັນນີ້ເນາະ ມາເທິງຮາກເທິງໃບເທິງລຳເນາະ, ມາລ້າງນ້ຳໃຫ້ສະອາດເນາະ ໃຫ້ໄດ້ພໍໜຶ່ງກຳມື ແລ້ວມາຕົ້ມໃສ່ນ້ຳສະອາດ 1.5 ລິດ ເທົ່າກັບ 1 ລິດເຄິ່ງ ພາສາບ້ານໆເຮົາເອີ້ນເນາະ. ຕົ້ມໃຫ້ຟົດເດືອດປະມານ 30 ນາທີ ແລ້ວກໍປົງລົງກອງເອົາແຕ່ນ້ຳ. ໜຶ່ງມື້ໃຫ້ກິນເບິດ 1.5 ລິດເນາະ, ຈະກິນກ່ອນອາຫານກໍໄດ້ ຫຼັງອາຫານກໍໄດ້ເນາະ. ໃຫ້ເບິດພາຍໃນໜຶ່ງມື້ເນາະ, ໜຶ່ງໝໍ້ເທົ່າກັບ 1.5 ລິດເນາະ. ໃຫ້ກິນໄລຍະເວລາ 2 ອາທິດ, ຫຼັງຈາກ 2 ອາທິດແລ້ວ ໃຫ້ໄປກວດຢູ່ໂຮງໝໍຄືນວ່າ ພະຍາດໃບໄມ້ໃນຕັບນີ້ ພະຍາດທີ່ເຮົາເປັນຢູ່ນີ້ ມັນຫາຍຂຶ້ນໄດ້ຈັກເປີເຊັນແລ້ວເນາະ. ຖ້າຮູ້ສຶກວ່າອາການດີຂຶ້ນ ກໍໃຫ້ນຳມາຕົ້ມກິນຈົນໃຫ້ຫາຍຂາດເດີພີ່ນ້ອງເດີ. ເອົາ ຂໍຝາກສ່ຳນີ້ແຫຼະເນາະ. ຖ້າຜູ້ໃດຫາກບໍ່ຖືກ ໃຫ້ຢຸດເຊົາກິນເດີພີ່ນ້ອງເດີ. ແຕ່ວ່າໂຕນີ້ໃຊ້ມາໄດ້ຫຼາຍຄົນແລ້ວ, ຫຼາຍຄົນກໍດີແລ້ວເນາະ. ອັນນີ້ຝາກແຊຕໍ່ເດີພີ່ນ້ອງເດີ.